ສຸກສະບາຍດີ FC ທຸກທ່ານ. ເຂົ້າມາຮອດປ່າແລ້ວເນາະ. ນົກຢູ່ເທິງ ມີຫຼາຍນະນົກ. ມາເບິ່ງບ່ອນເກົ່າທີ່ອາທິດກ່ອນເຮົາມາຖ້າເນາະ. ມາເບິ່ງ ພໍດີວ່າເຂົ້າມາຫ້ວຍນີ້ ເຮົາຍ່າງມາປະມານເກືອບຊົ່ວໂມງແລ້ວ. ຖ້າວ່າບໍ່ມີບ່ອນໃໝ່ແລ້ວກໍສຸກເສີນ, ຖ້າບ່ອນເກົ່າຍັງລົງແລ້ວກໍຊິມາຖ້າຢູ່ບ່ອນເກົ່າເນາະ. ຫ້ວຍນີ້ມັນຕັ້ງຊື່ເລີຍເນາະ, ຂຶ້ນໄປເທິງ ໃກ້ໆຈະຮອດຈອມດອຍ ຈອມພູ. ຈຶ່ງຈະມີນ້ຳເນາະ. ຢູ່ລຸ່ມນີ້ບໍ່ມີນ້ຳເນາະ, ທັງໝົດແຫ້ງ. ໃກ້ໆຈະຮອດຈອມພູຈອມດອຍ ມັນຈຶ່ງຈະມີນ້ຳ. ເບິ່ງຖ້າສຸກເສີນ, ຖ້າຍັງລົງຢູ່ແລ້ວກໍ ຊອກບໍ່ມີບ່ອນໃໝ່ແລ້ວກໍຊິກັບມາຖ້າຢູ່ບ່ອນເກົ່ານີ້ເນາະ. ບ່ອນເກົ່າຂອງສອງອາທິດກ່ອນທີ່ເຮົາມາຖ້າເນາະ. ຫຼັງຈາກເຮົາຖ້າແລ້ວ ຍັງມີຄົນມາຖ້າຢູ່, ແມ່ນໃຜຫັ້ນລະ? ຢູ່ໃນຍັງຖິ້ມ M100 ຂວດ M100 ຢູ່. ຄິດວ່ານ້ຳແຫ້ງແລ້ວ ແຕ່ບໍ່ແຫ້ງ. ເບິ່ງຈາກນີ້ນີ້ ນົກຍັງມີນົກລົງຢູ່, ແຕ່ວ່າຄືຊິບໍ່ຫຼາຍປານໃດແລ້ວ. ຖ້າວ່າມີແຕ່ເທື່ອດຽວທີ່ເຮົາຖ້ານີ້ ຄືຊິຍັງມີຫຼາຍຢູ່, ແຕ່ວ່າມີຄົນມາຖ້າຄືນອີກແລ້ວ. ຄືຊິບໍ່ມີຫຼາຍແລ້ວ. ເບິ່ງຕົວຈິງ, ຖ້າບໍ່ມີແທ້ໆ ສຸກເສີນກໍຊິກັບມາຖ້າຢູ່ນີ້ຄືເກົ່າ. ເມື່ອຍເນາະ, ຂຶ້ນມາຈາກຢູ່ລຸ່ມ ຈາກເສັ້ນທາງຍ່າງເນາະ, ເຂົ້າຕາມຫ້ວຍນີ້ກໍປະມານເກືອບ 15 ນາທີ 20 ນາທີແລ້ວ. ໃກ້ໆຈະຮອດຈອມພູຈອມດອຍແລ້ວເນາະ, ມີນ້ຳແຕ່ບ່ອນດຽວນີ້. ນີ້ນະ ຂົນນົກອູດ ລົງມາຍິງນະ ຂົນສະເລີຍ ຂົນສະເຕັມ. ບໍ່ຕາຍຊ້ຳເນາະ ບິນມາ ຂົນຢູ່ນີ້ເຕັມມັນ. ຊຸມເຮົາຢູ່ລຸ່ມເນາະ ຊຸມເຮົາຢູ່ນີ້ ຍິງໄກໜ້ອຍໜຶ່ງ ມັນບິນລົງໄປລຸ່ມ ບິນລົງໄປໃຕ້ພຸ້ນເນາະ. ດຽວລົງໄປຊອກເບິ່ງເນາະ ຕາຍບໍ່ຕາຍ ຂົນສະເລີຍ. ສຸກສະບາຍດີວັນເສົາ FC ທຸກທ່ານ. ອັນນີ້ຊຸມຂອງເຮົາເນາະ ມື້ນີ້ບໍ່ໝານປານໃດເນາະ ເຮົາຖ້າຢູ່ນີ້ ຊຸມເຮົາເຮັດຢູ່ນີ້ ນົກລົງຢູ່ເທິງ ນົກຂຽວກໍລົງຢູ່ເທິງເນາະ. ຍິງລະຂົນສະ ບິນລົງໄປລຸ່ມລະ ຈັ່ງໃດລົງໄປຊອກເບິ່ງ ຕາຍຫຼືບໍ່ຕາຍພຸ້ນແຫຼະ ບິນລົງໄປ. ອັນນີ້ເນາະ ລູກໜ້າ ລູກໜ້າກັບໜ້າ ເຮົາໃສ່ຍິງ ມື້ນີ້ບໍ່ໝານປານໃດ ນີ້ເນາະ. ໂຕກະເລັນສອງໂຕ ອັນນີ້ກໍລົງຢູ່ຊຸມເນາະ ລົງມາຈັບຢູ່ໄມ້ຢູ່ເທິງນີ້ ເອົາໜ້າຍິງ ຕົກທັງສອງ. ນົກຮວກສາມໂຕ ໄດ້ນົກນ້ອຍນະມື້ນີ້ 12 ໂຕກັບໂຕກະເລັນສອງໂຕນະ. ໂອເຄ ດຽວນີ້ 6 ໂມງເກືອບ 20 ນາທີແລ້ວ ຊິກັບເຮືອນກ່ອນ ພົບກັນມື້ຕໍ່ໄປ.